ວິດີໂອນີ້ເປັນວິດີໂອທົ່ວໄປ, ສາມາດຮັບຊົມໄດ້ທຸກໄວ. ຜົນການວິໄຈພົບວ່າ ຜູ້ຍິງສ່ວນຫຼາຍເມື່ອເຖິງເລີ່ມໄວເຮັດວຽກ ຫຼື ມີແຟນ ມັກຈະຄິດເຖິງເລື່ອງອະນາຄົດ ເຊັ່ນ ການແຕ່ງງານ ແລະ ເຮົາມີເຄສຕົວຢ່າງມານຳສະເໜີ. ນີ້ຄື ດີ ອາຍຸ 23 ປີ ເປັນພະນັກງານອອບຟິດທົ່ວໄປ ແລະ ນີ້ຄື ລ້ອມ ອາຍຸ 23 ປີ ເປັນພະນັກງານອອບຟິດເຊັ່ນດຽວກັນ. ທັງສອງຄົບກັນມາແຕ່ສະໄໝຮຽນ ແລະ ເລື່ອງລາວຂອງພວກເຂົາຈະເປັນແນວໃດ? ຮັບຊົມກັນເລີຍ. ທີ່ຮັກ. ໂດຍ. ເຮົາຄົບກັນມາໄດ້ຈັກປີແລ້ວ? ກະໄດ້ 5 ປີແລ້ວ. ທີ່ຮັກຖາມເຮັດຫຍັງ? ເພິ່ນບໍ່ຄິດຊິມາຂໍເຂົາແຕ່ງງານເດຫວາ? ເຂົາກະຄິດຢູ່ ແຕ່ວ່າ ແຕ່ວ່າ ແຕ່ວ່າຫຍັງ? ແຕ່ວ່າເຂົາຫາກະເຮັດວຽກໄດ້ 2 ປີ ເງິນເກັບກະຍັງບໍ່ມີຫຼາຍ. ແມ່ເຂົາບໍ່ເອົາຄ່າດອງແພງດອກ ເງິນກະປະມານ 50 ລ້ານ ຄຳອີກ 5 ບາດ ບໍ່ໄດ້ຫຼາຍອີ່ຫຍັງ. ຖ້າເພິ່ນວ່າ 50 ລ້ານ ເຂົາເກັບເງິນໄດ້ກະຄົງຈະປະມານ 10 ປີພຸ້ນລະ. ທີ່ຮັກຖ້າເຂົາໄດ້ບໍ່? ຄັນເພິ່ນວ່າຊິໃຫ້ເຂົາຖ້າຮອດ 10 ປີ ເຂົາວ່າເຂົາມີຄົນໃໝ່ດີກວ່າບໍ? ດຽວ ເຂົາຂໍຄິດກ່ອນ. ນີ້ຄືບັນຫາໂລກແຕກ ແລະ ດີກໍຄິດວ່າຈະເຮັດແບບໃດດີວະ? ບໍ່ມີເງິນຮອດ 50 ລ້ານ ຢ່າຝັນເອົາລູກສາວເພິ່ນ 10 ລ້ານ. ດີໃຊ້ເວລາຄິດຢູ່ດົນເຕີບ ແລ້ວກໍຄິດອອກວ່າ ໄປປຸ້ນ! ແຕ່ຄວາມຄິດນີ້ບໍ່ໜ້າຈະເວີກ ເພາະອາດຈະຖືກຈັບເຂົ້າຄຸກໄດ້. ແລະ ດີກໍໄດ້ມີຄວາມຄິດໃໝ່ຜຸດຂຶ້ນມາໃນຫົວ ຄືຂາຍລົດ. ແຕ່ຂາຍລົດແລ້ວຈະເອົາລົດໃສໄປການ? ແລະ ຢູ່ດີໆ ກໍມີນາງຟ້າສິນເຊື່ອໂຜ່ເຂົ້າມາ. ທ່ານບໍ່ຕ້ອງເຮັດເຖິງຂະໜາດນັ້ນກໍໄດ້. ຮະ? ຮະ? ປັດຈຸບັນນີ້ເຮົາມີສິນເຊື່ອເພື່ອການແຕ່ງງານ. ການກູ້ຢືມເງິນເພື່ອການແຕ່ງງານເປັນອີກທາງເລືອກໜຶ່ງທີ່ຊ່ວຍໃຫ້ຝັນຂອງທ່ານເປັນຈິງໄດ້. ພຽງແຕ່ທ່ານມີອາຍຸ 20 ປີຫາ 60 ປີ ແລະ ມີລາຍໄດ້ຂັ້ນຕ່ຳ 1,500,000 ກີບຕໍ່ເດືອນ, ທ່ານກໍສາມາດກູ້ຢືມເງິນໄດ້ເຖິງ 100 ລ້ານກີບ, ໄລຍະເວລາການຜ່ອນຊຳລະຍາວນານເຖິງ 10 ປີ ແລະ ທີ່ສຳຄັນ ອັດຕາດອກເບ້ຍ 1% ຕໍ່ປີ. ຂັ້ນຕອນແລກເຮົາຈະເລີ່ມໄປເຮັດຫຍັງກ່ອນ? ອຸ້ຍ ເຮົາຄິດອອກແລ້ວ, ຂັ້ນຕອນແລກເຮົາຕ້ອງໄປຖ່າຍພຣີເວດດິ້ງ. ໄປຖ່າຍພຣີເວດດິ້ງ. ແລ້ວຕໍ່ໄປເຮົາຈະໄປເຮັດຫຍັງອີກ? ອຸ້ຍ ຕໍ່ໄປເຂົາກໍຕ້ອງໄປເລືອກກາດ ແລ້ວກໍຈອງໂຮງແຮມ. ໄປລະແມ່ ຖ້າຫຍັງຢູ່? ໄປ. Good morning, life. Good morning, sun. How are you? Skies above. Gee, it's great to be alive and in love.